ເທຣດງົບ 35 ຫຼຽນ ເກັບກຳໄລມື້ລະ 3 ຫຼຽນ. ມາຕໍ່ EP ທີ 29 ກັນທຸກຄົນ. ເອີ້ນວ່າເຮົາກໍຫ່າງຫາຍໄປຫຼາຍມື້ສົມຄວນເນາະ. ດຽວເຮົາຈະມາສືບຕໍ່ກັນ ມາສືບຕໍ່ເທຣດເກັບກຳໄລໃນມື້ນີ້. ເອີ້ນວ່າເປັນຮອບແລກເລີຍນະທຸກຄົນເນາະ ຮອບແລກຂອງມື້ນີ້ເລີຍ ໃນງົບ 35 ຫຼຽນ. ເຊິ່ງວ່າແນ່ນອນໃນການທີ່ວ່າຈະມາບໍລິຫານງົບ 35 ຫຼຽນນີ້ ເຮົາຕ້ອງໄດ້ຊົວແທ້ໆເນາະ ໃນການເທຣດ ໃນການອອກອໍເດີ ໃນການເຂົ້າອໍເດີ ເພາະມັນເປັນງົບທີ່ນ້ອຍນະທຸກຄົນເນາະ. ທີ່ວ່າງົບນ້ອຍນີ້ບໍ່ແມ່ນມັນເປັນຈຳນວນເງິນທີ່ນ້ອຍເນີ ມັນເປັນງົບນ້ອຍທີ່ວ່າຈະມາບໍລິຫານເງິນ ມາຄູນເງິນ ມາແກ້ມືນັ້ນເອງນະທຸກຄົນເນາະ. ເພາະສະນັ້ນເຮົາຈະເຮັດແນວໃດກໍໄດ້ແບບໃຫ້ມັນແບບເຂົ້າຈຸດຊົວໆ ເຮັດໃຫ້ມັນຊະນະອໍເດີແລກເລີຍແຮ່ງດີ ອໍເດີ 1 ຫຼຽນເລີຍແຮ່ງດີ ບໍ່ຈຳເປັນຕ້ອງຄູນເງິນເນາະ. ແລ້ວກໍບໍ່ໝາຍຄວາມວ່າເຮົາເຂົ້າມາເຮົາຊິຊະນະທຸກອໍເດີເດີທຸກຄົນເດີ ຫຼືວ່າຊະນະອໍເດີແລກສະເໝີໄປເນາະ. ເຮົາຈຶ່ງແບບມາເທຣດແບບຄູນເງິນເດີທຸກຄົນ ກໍຄືມັນອາໄສແບບຄູນເງິນເອົາເນາະ. ຖ້າຫາກວ່າຊູຊີມາເທຣດງົບ 35 ຫຼຽນນີ້ ຊູຊີມີໂອກາດຫ້າໄມ້ແມ່ນບໍ່? ສົມມຸດວ່າຊູຊີພາດໄປສີ່ໄມ້ເນາະ ພາດຕິດຕໍ່ດຽວເລີຍສີ່ໄມ້ ແລ້ວໄປວິນໄມ້ທີຫ້າ ຊູຊີກະສາມາດຫັກລ້າງກູ້ຄືນໂຕທີ່ເສຍໄປ ແລ້ວກໍສ້າງກຳໄລກັບມາໄດ້ເນາະ. ອັນນີ້ຂໍ້ດີຂອງການເທຣດແບບຄູນເງິນເດີ. ແລ້ວເທັກນິກທີ່ຊູຊີຈະໃຊ້ກໍຄືຕາມແທ່ງທຽນຄືເກົ່າເນາະ. ຕາມແທ່ງທຽນຄືເລີ ກໍຄືເປັນແທ່ງແດງເຮົາກົດຂາຍ ເປັນແທ່ງຂຽວເຮົາກົດຕາມຊື້. ແລ້ວເງື່ອນໄຂທີ່ຊູຊີຈະເຂົ້າມາໃຊ້ເທັກນິກຕາມແທ່ງທຽນ ມັນມີອະໄລແດ່? ເງື່ອນໄຂທີໜຶ່ງກໍຄື ມັນຕ້ອງເປັນແທ່ງທຽນທີ່ສົມບູນ ບໍ່ດີດໂຕແຮງເນາະ ບໍ່ຖິ້ມໄສ້ແຮງເນາະ ບໍ່ແມ່ນຖິ້ມໄສ້ແລ້ວເປັນແທ່ງທຽນນ້ອຍໆ ອັນນີ້ກໍບໍ່ເອົາເນາະ. ແລ້ວເງື່ອນໄຂທີສອງກໍຄືມັນຕ້ອງເປັນແທ່ງທຽນດຽວກັນ ສີດຽວກັນເນາະ ທີ່ວ່າລຽງດຽວຢ່າງຕ່ຳສາມແທ່ງຂຶ້ນໄປ ເປັນສີ່ແທ່ງຂຶ້ນໄປແຮ່ງດີເນາະ. ກໍຄືເຮົາໃຊ້ເທັກນິກຕາມແທ່ງທຽນ ມັນຈະຄ່ອນຂ້າງເວີກໄດ້ຜົນເນາະທຸກຄົນເນາະ. ຫຼັງຈາກທີ່ເຂົ້າມາປຸບແລ້ວ ຊູຊີກະຈະມາປັບເງິນເປັນ 1 ຫຼຽນຊະກ່ອນເນາະ ເພາະວ່າງົບ 35 ຫຼຽນມັນເປັນງົບທີ່ນ້ອຍ ອໍເດີແລກເຮົາຕ້ອງໄປ 1 ຫຼຽນສະເໝີເນາະ. ບໍ່ວ່າຈະມີງົບຫຼາຍສ່ຳໃດກໍຢ່າ ອໍເດີແລກຊູຊີໄປ 1 ຫຼຽນສະເໝີ ເພາະວ່າມັນຈະມີໂອກາດຄູນເງິນ ມີໂອກາດແກ້ມືຫຼາຍຂຶ້ນນັ້ນເອງເນາະ. ມັນວ່າອັນນີ້ຈະເປັນການທີ່ວ່າເພີ່ມໂອກາດໃຫ້ເຮົາເດີທຸກຄົນເດີ. ຢ່າລືມວ່າ 1 ຫຼຽນເທົ່າກັບໜຶ່ງໂອກາດເນາະທຸກຄົນເນາະ. ຢ່າໃຫ້ເບິ່ງຂ້າມເນາະ ບໍ່ຢາກໃຫ້ເບິ່ງຂ້າມເດີ ອັນນີ້ເດີ ຢ່າເບິ່ງຂ້າມ. ກໍຄື 1 ຫຼຽນເທົ່າກັບໜຶ່ງໂອກາດ. ຖ້າຫາກວ່າເຮົາອອກອໍເດີແລກໄປຫຼາຍເນາະ ເຮົາກໍມີໂອກາດໃນການຄູນເງິນໜ້ອຍ ໃນງົບໜ້ອຍນະທຸກຄົນ. ຖ້າມີງົບຫຼາຍເດ ຖ້າມີງົບ 1000 ຫຼຽນນະ ຄັນອໍເດີແລກເຈົ້າອອກໄປ 10 ຫຼຽນເລີຍ ໂອກາດຄູນເງິນເຈົ້າກໍຈະໜ້ອຍລົງເນາະ. ເພາະສະນັ້ນເຮົາຕ້ອງໄດ້ເບິ່ງດີໆເນາະທຸກຄົນເນາະ. ເຮົາຕ້ອງໄດ້ແລກທຸກຄົນ ທຸກຢ່າງມັນຕ້ອງໄດ້ແລກສະເໝີ. ຖ້າຫາກວ່າເຈົ້າຈະໄດ້ກຳໄລທີ່ໄວ ເຈົ້າກໍຕ້ອງຍອມຮັບຄວາມສ່ຽງທີ່ແບບມັນມາພ້ອມກັບກຳໄລທີ່ໄວ ກຳໄລທີ່ຫຼາຍ ມາພ້ອມກັບຄວາມສ່ຽງທີ່ສູງເດີທຸກຄົນເດີ. ຖ້າຫາກວ່າເຈົ້າຈະເທຣດແບບມີໂອກາດຫຼາຍເນາະ ເອີ້ນວ່າມີໂອກາດແກ້ມືຫຼາຍຫັ້ນນະ ກຳໄລມັນອາດຈະໄດ້ໜ້ອຍ ແຕ່ວ່າຄວາມສ່ຽງມັນຈະລົດລົງໄດ້ຫັ້ນນະ. ອັນນີ້ເຈົ້າກໍແລກເອົາເນາະ ເຈົ້າກໍຕ້ອງເລືອກເອົາ. ມັນຕ້ອງໄດ້ແລກ ແນວຊູຊີເວົ້າແຫຼະ ທຸກຢ່າງມັນຕ້ອງໄດ້ແລກສະເໝີເນາະ. ມັນບໍ່ໄດ້ແບບດັ່ງໃຈເຮົາໝົດທຸກຢ່າງເນາະທຸກຄົນ. ຖ້າຫາກວ່າເຮົານະເບິ່ງການເທຣດນີ້ເປັນການລົງທຶນຊະນິດໜຶ່ງ ເບິ່ງກຳໄລໄລຍະຍາວ ເບິ່ງການຢູ່ລອດໄລຍະຍາວໄດ້ແລ້ວແມ່ນ ເຈົ້າກໍຕ້ອງເຮັດແນວໃດກໍໄດ້ ເຮັດຕົວເອງທີ່ແບບລົດສ່ຽງລົງທີ່ສຸດເນາະ ລົດຄວາມສ່ຽງລົງໄດ້ຫຼາຍທີ່ສຸດ ຫຼືວ່າເອົາຕົວເອງໄປຢູ່ໃນຈຸດທີ່ແບບມັນບໍ່ສ່ຽງຫຼາຍເກີນໄປເດີທຸກຄົນເດີ. ແລ້ວຖ້າຫາກວ່າເຈົ້ານະຄິດວ່າການເທຣດນີ້ເຂົ້າມາປຸບແລ້ວ ເຈົ້າເທຣດແບບໄລຍະເວລາສັ້ນໆ ແລ້ວເຈົ້າຊິລວຍເລີຍ ອັນນີ້ຊູຊີກໍບໍ່ຫ້າມເນາະ. ຖ້າຫາກວ່າເຈົ້າຊິເທຣດແບບ all in ຫຼືວ່າອອກອໍເດີມົ້ວຊັ້ວໄປເລີຍ ກໍແລ້ວແຕ່ເຈົ້າເນາະ. ອັນນີ້ກໍຢາກໃຫ້ທຸກຄົນໄດ້ມາເຈີດ້ວຍຕົວເອງ ແລ້ວກໍມາທົດລອງ ມາສຶກສາເບິ່ງນຳດຽວເດີ. ແລ້ວກໍຂໍຢ້ຳວ່າຊູຊີເຮັດຄລິບນີ້ບໍ່ໄດ້ເຮັດເພື່ອວ່າມີເຈດຕະນາຊັກຊວນໃຫ້ຫຼາຍໆຄົນມາລົງທຶນນຳຊູຊີເນາະ ເຈົ້າຕ້ອງມາເທຣດນຳຂ້ອຍໃນນີ້ ບໍ່ແມ່ນເນາະ. ກໍຄືຊູຊີເຮັດເປັນແນວທາງເດີ ຄືມາເທຣດແບບເປັນແນວທາງ ຫຼືເປັນແບບຢ່າງໃຫ້ຫຼາຍໆຄົນທີ່ວ່າສົງໄສວ່າງົບເທົ່ານັ້ນເທົ່ານີ້ ມາຕັ້ງເປົ້າກຳໄລເທົ່ານັ້ນນີ້ ມັນມີຄວາມສ່ຽງຫຼາຍໜ້ອຍສ່ຳໃດ ແລ້ວງົບເທົ່ານີ້ເຮົາຊິບໍລິຫານຄືແນວໃດ ແລ້ວງົບເທົ່ານີ້ເຮົາຊິຕັ້ງເປົ້າກຳໄລແນວໃດ ແລ້ວງົບເທົ່ານີ້ຊູຊີບໍລິຫານເທຣດແບບໃດ ໃຊ້ເທັກນິກໂຕໃດ ຫຼືວ່າຊູຊີກໍມາເທຣດໃຫ້ເບິ່ງລັກສະນະແບບນັ້ນເນາະ. ຫຼັງຈາກທີ່ຊູຊີປັບເງິນແລ້ວ ຊູຊີກໍຈະມາເລືອກເບິ່ງສະກຸນຫຼຽນສາກ່ອນເດີ. ອັນນີ້ຈະເປັນຫຼຽນນ້ຳມັນ. ໂອ້ ຫຼຽນນ້ຳມັນຊ່ວງນີ້ກໍຄ່ອນຂ້າງແບບເປັນແທ່ງທຽນທີ່ສົມບູນເນາະ ແຕ່ວ່າເງື່ອນໄຂທີ່ເຮົາຊິໃຊ້ເທັກນິກຕາມແທ່ງທຽນກໍເອີ້ນວ່າມັນພາດໄປຊ່ວງໜຶ່ງແລ້ວເນາະ. ມາເບິ່ງໂຕນີ້ ຖ້າວ່າເປັນສາມແທ່ງທຽນຂຶ້ນໄປແລ້ວກໍ ເຮົາກໍກຳລັງຊິຕາມໄດ້ເລີຍເນາະ. ຖ້າວ່າມັນກົດໂຕລົງມາເປັນແດງເດ້ ຊູຊີກໍສາມາດເຂົ້າອໍເດີໄດ້ເລີຍເນາະ ເພາະວ່າຈຸດນີ້ມັນມີອະດີດແນວຕ້ານຂອງມັນເນາະທຸກຄົນ ຢູ່ນີ້ເນາະ ອະດີດແນວຕ້ານ. ຖ້າວ່າມັນເປັນແທ່ງຂຽວເດ້ ຊູຊີກໍບໍ່ຟ້າວອອກອໍເດີເທື່ອ. ຖ້າວ່າເປັນແທ່ງແດງນີ້ ຊູຊີຈະເຂົ້າອໍເດີເລີຍ. ຈຸດນີ້ເປັນແທ່ງຂຽວ ຊູຊີກໍຍັງບໍ່ຊົວເທື່ອເນາະ ຊູຊີກໍບໍ່ເຂົ້າອໍເດີ. ຊູຊີຈະມາກໃຫ້ເບິ່ງເນາະວ່າເປັນຫຍັງຊູຊີຈຶ່ງບໍ່ເຂົ້າອໍເດີເນາະ. ຈຸດນີ້ມັນມີແນວຕ້ານຢູ່ນີ້ນະທຸກຄົນເດີ ຫຼືວ່າລາຄາທີ່ມັນເຮັດໄວ້ສູງສຸດໃນຊ່ວງນີ້ເນາະ ຊູຊີກໍບໍ່ຟ້າວເຂົ້າເທື່ອ. ເວລາທີ່ມັນໄປຕຳແນວຕ້ານເນາະ ແລ້ວມັນບໍ່ສາມາດທະລຸຂຶ້ນໄປໄດ້ ດັ່ງທີ່ຊູຊີເວົ້າຫຼາຍໆເທື່ອເນາະ ຢາກໃຫ້ເຂົ້າໃຈນຳດຽວ. ຖ້າຫາກວ່າມັນໄປຕຳແນວຕ້ານແລ້ວບໍ່ສາມາດທະລຸຂຶ້ນໄປໄດ້ ມັນມີໂອກາດທີ່ວ່າຊິກົດລາຄາລົງມາເນາະ. ແລ້ວຖ້າວ່າມັນມາຕຳແນວຮັບເດ້ ບໍ່ສາມາດທະລຸລົງມາໄດ້ ມັນກໍມີໂອກາດທີ່ວ່າຈະກົດລາຄາຂຶ້ນໄປໄດ້ຄືດຽວເນາະທຸກຄົນເນາະ. ເພາະສະນັ້ນອັນນີ້ເຮົາຕ້ອງໄດ້ເບິ່ງດີໆ. ແລ້ວຈັງຫວະທີ່ມັນມາຕຳແນວຕ້ານ ມັນຕ້ອງກົດໂຕລົງສະເໝີໄປບໍ່? ມັນກໍບໍ່ແມ່ນເນາະ. ອັນນີ້ມັນເປັນພຽງແຕ່ວ່າຫຼັກການ ຫຼືວ່າເປັນພຽງແຕ່ວ່າປະສົບການທີ່ຊູຊີເຄີຍພົບເຄີຍເຈີມາເນາະ. ຊູຊີເຄີຍເຈີແບບນີ້ ມັນໄປຕຳແນວຕ້ານແລ້ວ ມັນບໍ່ສາມາດທະລຸຂຶ້ນໄປໄດ້ນະ ມັນກົດໂຕລົງມາປິດແດງໄດ້. ຊູຊີເທຣດແບບລັກສະນະແບບນີ້ນະ ໃຊ້ຫຼັກການນີ້ 10 ອໍເດີ ຊູຊີວິນຫ້າອໍເດີ ຫົກອໍເດີເນາະ. ຊູຊີກໍເອີ້ນວ່າເອົາອັດຕາວິນເຣດຊະນະເນາະທຸກຄົນເນາະ ມາໃຊ້ເນາະທຸກຄົນເນາະ. ໃນຈັງຫວະນັ້ນນີ້ ຖ້າຖາມວ່າສ່ຽງບໍ່ໃນການເຂົ້າຈັງຫວະນີ້ ກໍຄ່ອນຂ້າງສ່ຽງຢູ່ເນາະ. ແຕ່ຊູຊີສັງເກດເບິ່ງແທ່ງນີ້ເນາະ ມັນເອີ້ນວ່າມີປາຍໄສ້ທະລຸຂຶ້ນໄປໜ້ອຍໜຶ່ງເນາະ ທະລຸເສັ້ນສີແດງ ຫຼືວ່າແນວຕ້ານຕົວທີ່ຊູຊີມາກໄວ້ໄດ້ເນາະ ມັນທະລຸຂຶ້ນໄປໜ້ອຍໜຶ່ງ ຊູຊີກໍເລີຍວ່າກົດຕາມເລີຍເນາະທຸກຄົນ. ເຂົ້າຈັງຫວະນີ້ເລີຍ ແລ້ວກໍປັບເງິນໄວ້ເພື່ອສິ່ງທີ່ບໍ່ຄາດຄິດເດີ. ເອີ້ນວ່າມັນບໍ່ມີອັນໃດຊົວເນາະ ບໍ່ມີອັນໃດແບບກາຣັນຕີໄດ້ 100%. ເອີ້ນວ່າທຸກຢ່າງມັນສາມາດເກີດຂຶ້ນໄດ້ໃນວົງການການເທຣດເນາະທຸກຄົນເນາະ. ເປັນແບບສິ່ງທີ່ແບບເຮົາບໍ່ຄາດຄິດກໍສາມາດເກີດຂຶ້ນໄດ້ເດີ. ເອີ້ນວ່າບໍ່ແມ່ນວ່າແທ່ງນີ້ໝັ້ນໃຈ 100% ເນາະ ໝັ້ນໃຈ 100% 1000% ມັນຕ້ອງແນວນັ້ນແນວນີ້. ອັນນັ້ນມັນບໍ່ແມ່ນຄວາມໝັ້ນໃຈເນາະທຸກຄົນ ມັນເປັນຄວາມໝັ້ນໜ້າຊື່ໆເດີທຸກຄົນເດີ. ຖ້າວ່າຜູ້ທີ່ວ່າມາເທຣດດົນ ເຂົ້າວົງການການເທຣດດົນແລ້ວ ທີ່ເຂົ້າໃຈເອງເນາະວ່າມັນເປັນແນວໃດ. ບາງທີເນາະ ອໍເດີທີ່ເຮົາໝັ້ນໃຈຫຼາຍ ມັນກໍພາດໄດ້ຄືດຽວເນາະ ຫຼືວ່າບາງທີອໍເດີທີ່ເຮົາບໍ່ໝັ້ນໃຈຫຼາຍ ມັນກໍສາມາດວິນໄດ້ຄືດຽວເນາະ. ແຕ່ຖ້າວ່າຊິໃຫ້ມັນດີແທ້ນະ ເຮົາກໍຕ້ອງຖ້າອອກຈັງຫວະອໍເດີທີ່ແບບມັນຊົວແທ້ ຫຼືວ່າເຮົາໝັ້ນໃຈຫຼາຍໆແທ້ໆ. ສົມມຸດວ່າເຮົາເຈີມາແບບລັກສະນະແບບນີ້ເນາະ 10 ເທື່ອນະ ແລ້ວເຮົາອອກອໍເດີໄປ ເຮົາຊະນະເຈັດເທື່ອຂຶ້ນໄປ ແປດເທື່ອຂຶ້ນໄປ ແລ້ວເຮົາມາເທຣດແບບຄູນເງິນ ມັນກໍໄດ້ປຽບທຸກຄົນ. ມັນກໍມີໂອກາດແກ້ມືເນາະ ມັນກໍມີແນວໂນ້ມທີ່ເຮົາຊິສ້າງກຳໄລໄດ້ນັ້ນເອງເນາະ. ເຮົາຕ້ອງອາໄສແບບນັ້ນ. ຖ້າຫາກວ່າເຈົ້າໄປເຈີລັກສະນະແບບນີ້ນະ ແບບ 10 ເທື່ອ ແລ້ວເຈົ້າອອກອໍເດີ 10 ເທື່ອ ແລ້ວເຈີມັນວິນແບບ 10 ອໍເດີ ແລ້ວມັນກໍເປັນໄປໄດ້ຍາກເນາະທຸກຄົນເນາະ. ມັນກໍມີບາງຈັງຫວະທີ່ວ່າມັນພາດເນາະ ມັນຜິດພັນຈາກຊ່ວງຂອງອາລົມຂອງຕະຫຼາດເດີ. ດັ່ງທີ່ຊູຊີເວົ້າແຫຼະ ແພັດເທີນແທ່ງທຽນ ເຖິງແມ້ວ່າມັນຈະຄືດຽວເນາະ ຫຼືວ່າພຶດຕິກຳຂອງກາບແທ່ງທຽນນີ້ນະ ມັນຈະຕົງດຽວໂຕທີ່ແບບເຮົາເຄີຍເຈີມາ ເຄີຍອອກອໍເດີມາ ມັນກໍບໍ່ໝາຍຄວາມວ່າມັນຈະເປັນຄືດຽວສະເໝີໄປເນາະທຸກຄົນເນາະ. ອັນນີ້ມັນບໍ່ສະເໝີໄປເດີ. ເອີ້ນວ່າມັນວ່າເລື່ອງອາລົມຂອງຕະຫຼາດໃນຊ່ວງນັ້ນໆພ້ອມເນາະ. ແລ້ວໃນຮອບນີ້ຊູຊີກະສ້າງກຳໄລມາໄດ້ທຸກຄົນ ວິນອໍເດີໜຶ່ງ ຊູຊີກໍຈະຢຸດເລີຍເນາະ ຈະແບ່ງໃຫ້ເປັນຮອບເອົາເດີ ເພື່ອວ່າຊິລົດຄວາມສ່ຽງໄດ້. ກໍຄືເຮົາຈະບໍ່ຢາກຢູ່ໃນຕະຫຼາດດົນເກີນໄປເນາະ ຢູ່ໃນຕະຫຼາດດົນເກີນໄປ ມັນຄວາມສ່ຽງຈະຫຼາຍຂຶ້ນເນາະ ຈະເຮັດໃຫ້ເຮົາລ້າງພອດທຸກຄົນ. ມັນຈະເຮັດໃຫ້ເຮົາເນາະ ໄປເຈີຊ່ວງຕະຫຼາດທີ່ແບບມັນຜັນຜວນ ຫຼືວ່າແປຜັນໄປຈາກເທັກນິກໂຕທີ່ເຮົາໃຊ້ເນາະ ຫຼືວ່າເງື່ອນໄຂໂຕທີ່ເຮົາເລືອກມາໃຊ້ກັບເທັກນິກເນາະ. ກໍຄືດັ່ງທີ່ຊູຊີເວົ້າແຫຼະ ເທັກນິກທີ່ເຮົາໃຊ້ເນາະ ຕາມແທ່ງທຽນໃນຊ່ວງນີ້ ມັນຕ້ອງເປັນເງື່ອນໄຂ ກໍຄືມັນຕ້ອງເປັນແທ່ງຄູ່ ຫຼືວ່າສາມແທ່ງຂຶ້ນໄປ ແມ່ນບໍ່ທຸກຄົນ? ຖ້າວ່າກໍລະນີເນາະ ມັນຜ່ານຊ່ວງນີ້ໄປປຸບ ແລ້ວມັນໄປເປັນຊ່ວງທີ່ແບບເປັນໄຊເວນະທຸກຄົນ ເປັນໄຊເວ ຄືຂຽວໜຶ່ງແດງໜຶ່ງ ຂຽວໜຶ່ງແດງໜຶ່ງນີ້ ຫ້າໄມ້ແລ້ວແມ່ນຈິບຫາຍເລີຍ ຊູຊີພາດເລີຍເນາະ. ເພາະວ່າໃນການໃຊ້ເທັກນິກນະ ເຮົາຕ້ອງເລືອກຊ່ວງຕະຫຼາດໃຫ້ດີໆ ແລ້ວເຮົາກໍຕ້ອງໃຊ້ເທັກນິກແບບເຂັ້ມງວດເລີຍ ເຄັ່ງຄັດເລີຍເນາະ ຄືໄປໃຫ້ມັນສຸດທຸກຄົນ. ເຮົາຈະບໍ່ແປຜັນເນາະ ກໍຄືໃຊ້ເທັກນິກ ເຮົາກໍຕ້ອງໃຊ້ເທັກນິກເລີຍ. ບໍ່ແມ່ນວ່າວິເຄາະແດ່ໃຊ້ເທັກນິກແດ່ ມັນຈະເຮັດໃຫ້ແບບຄວາມແມ່ນຢຳຂອງເທັກນິກນະ ເອີ້ນວ່າມັນຈະລົດນ້ອຍຖອຍລົງເນາະ. ເອີ້ນວ່າ EP ນີ້ຊູຊີຈະເວົ້າພຽງສ່ຳນີ້ເດີ. ຕິດຕາມ EP ຕໍ່ໄປເນາະ ວ່າຈະເປັນແນວໃດ ຈະລອດຫຼືຈະລ່ວງ. ງົບ 35 ຫຼຽນນີ້ ເຮົາກໍເດີນທາງມາໄກສົມຄວນທຸກຄົນ.